ສະບາຍດີພີ່ນ້ອງ ອັນນີ້ເປັນພາບບັນຍາກາດ ພະນັກງານເຮົາກຳລັງກິນເຂົ້າທ່ຽງເນາະ ໄປທັກທາຍເພິ່ນກ່ອນ. ກິນເຂົ້າເດີ ກິນເຂົ້າພີ່ນ້ອງ. ອັນນີ້ ກິນເຂົ້າປີ້ງປາ. ກິນເຂົ້າກັບຫຍັງແດ່ນີ້? ກັບປີ້ງປາເນາະ. ເອີ ປີ້ງປາ. ໂອ້ ປີ້ງປາກັບແຈ່ວເຮົາເດ້ນີ້ພີ່ນ້ອງ. ເດີພີ່ນ້ອງເດີ ອັນນີ້ປີ້ງປາກັບແຈ່ວປາແດກ. ອັນນີ້ຄືອາຫານພື້ນບ້ານເຮົາ ອາຫານທຳມະຊາດ ສົດໆໃໝ່ໆເລີຍ. ປີ້ງປາເພິ່ນກໍມາກິນກັບແຈ່ວປາແດກ ກັບເຂົ້າໜຽວ ກັບເຂົ້າໜຽວພີ່ນ້ອງ. ເຂົ້າໜຽວ. ອັນນີ້ຄືພາບບັນຍາກາດເຂົ້າໜຽວພື້ນບ້ານເຮົາ. ອັນນີ້ອາຫານຂອງປະຊາຊົນຄົນລາວເຮົາເນາະ ເຂົ້າໜຽວປີ້ງປາກັບແຈ່ວ ອາຫານພື້ນບ້ານເຮົາ. ອັນນີ້ຄືລະສາວເປັນພະນັກງານໂຮງງານກ້ວຍເຮົາ. ມາ ມາກິນເຂົ້າພີ່ນ້ອງ. ອັນນີ້ຄື ຕຳແຈ່ວພິກ. ອັນນີ້ຄືລະບ່າວເພິ່ນເປັນພະນັກງານໂຮງງານກ້ວຍເຮົາ ເປັນວິຊາການທາງດ້ານຄັດເລືອກກ້ວຍ ວ່າຊະແມ່ນຂຶ້ນກັບເພິ່ນເດີພີ່ນ້ອງເອີຍ. ອັນນີ້ກໍຄືພັນລະຍາເພິ່ນກິນອາຫານພື້ນບ້ານ ປີ້ງປາທຳມະຊາດເຮົາ. ມາກິນເຂົ້າ ມາເຮັດບໍ່? ແຊບພີ່ນ້ອງ ແຊບ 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 ແຊບເນາະ. ແຊບ. ໄປໃສບາງເຊົ້ານີ້ ໄດ້ຫຼາຍບໍ່ລະບ່າວ? ໄດ້ສອງປີ້ງ. ໄດ້ສອງປີ້ງເນາະ. ໄປໃສຢູ່ອັນນັ້ນຕິ ຢູ່ເຂື່ອນເຮົາຕິ ຢູ່ໜ້າ ເຂື່ອນເຮົາ ຢູ່ໜ້າເຂື່ອນເນາະ. ໂອ້ ຕົ້ນນ້ຳແຕ່ສວນກ້ວຍນະ ເນາະ. ປານີ້ໄດ້ປາຊະນິດໃດແດ່ເນາະ ປະເພດໃດແດ່ນີ້? ມັນມີປາຂາວມົນນະ ຊາວບ້ານເຂົາເອີ້ນປາຂາວນ້ອຍ ແລ້ວກໍປາຊິວງາວ. ໂຕສ່ຳນິ້ວມືນີ້ມື. ອັນນັ້ນປາຂາວມົນນີ້ມັນເປັນຈັ່ງໃດເນາະ ມັນເປັນລັກສະນະ ນີ້ ມັນກໍບໍ່ມົນເນາະ ມັນເປັນລັກສະນະນີ້ລະ. ໂອ້ ອັນນີ້ເພິ່ນເອີ້ນວ່າປາຂາວມົນເນາະ. ບັດປາຂາວນັ້ນ ບັດປາຫຍັງອັນນັ້ນ ອັນນີ້ນີ້ນະ ປາມັນນະມີໜາມນັ້ນນະ. ປາຄາບຂອງ. ໂອ້ ອັນນີ້ເຂົາເອີ້ນວ່າປາຄາບຂອງເນາະເວີຍ. ໂຕບໍ່ໃຫຍ່. ໂອ້ ໂຕບໍ່ໃຫຍ່ພີ່ນ້ອງ. ໂອ້ ອັນນີ້ເຂົາເອີ້ນວ່າປາຄາບຂອງເນາະ ອັນນີ້ເດີພີ່ນ້ອງ ປາຄາບຂອງເພິ່ນເອີ້ນວ່າປາຄາບຂອງ ແຕ່ວ່າບໍ່ແມ່ນປາໃຫຍ່ເດ້ພີ່ນ້ອງ ປານ້ອຍໆ ເຂົາເອີ້ນວ່າປາຄາບຂອງວ່າຊັ້ນ. ປາຄາບຂອງນີ້ປານ້ອຍເນາະ ແຕ່ວ່າປາໃຫຍ່ບໍ່ແມ່ນ. ອັນນີ້ກໍຊິວງາວ. ອັນນີ້ຄືປາຊິວງາວອີກ ປີ້ງປາຊິວງາວອີກເນາະ. ໂອ້ ປີ້ງເອົາ. ໂອ້ ອັນເດີພີ່ນ້ອງເດີ ອັນນີ້ເປັນພາບບັນຍາກາດພະນັກງານສວນກ້ວຍເພິ່ນຮັບປະທານອາຫານທ່ຽງກັບພັນລະຍາເພິ່ນ. ຂ້າພະເຈົ້າມາລົບກວນເພິ່ນໜ້ອຍໜຶ່ງ ມາຖ່າຍພາບເລັກໆນ້ອຍໆໃຫ້ພີ່ນ້ອງເຫັນເນາະ ພີ່ນ້ອງເນາະ. ຂໍຂອບຂອບໃຈເດີພີ່ນ້ອງ ຂໍຂອບຂອບໃຈເດີ ເດີລະບ່າວເດີ ເດີວິຊາການເດີ ເດີສາວ ຂໍຂອບໃຈຫຼາຍ ມາຖ່າຍພາບ ມາລົບກວນໜ້ອຍໜຶ່ງ. ມາໃສ່ກິນນຳກັນ ກິນເຂົ້າກັນ. ກໍຊິມາຊິມກັບເພິ່ນນີ້ນະ ມາຊິມຈັກໜ່ອຍ. ຂໍຂອບໃຈຫຼາຍ. ກ້ອຍກໍບໍ່ກ້ອຍ.